ສະບາຍດີເດີທຸກຄົນ, ມື້ນີ້ກໍຢູ່ກັບເມຍທອນຄືເກົ່າ. ຊ່ວງນີ້ກໍຢູ່ໃນຊ່ວງກັບເຂົ້າສີມືເມຍອີກແລ້ວທຸກຄົນ. ມື້ນີ້ເມຍທອນເພິ່ນກໍຊິເຮັດກັບເຂົ້າ ຫຼືວ່າເມນູແຊບໆໃຫ້ບ່າວທອນກິນອີກແລ້ວເດີ. ນັ້ນກໍຄືເມນູໄກ່ຕົ້ມນ້ຳປາ. ຢາກຊິບອກວ່າກໍຫຼາຍມື້ໄດ໋ທຸກຄົນ, ດົນແລ້ວເນາະທີ່ບໍ່ໄດ້ກິນຂອງແຊບໆແບບນີ້. ທີ່ຈິງໄກ່ນີ້ທອນຊື້ມາຕັ້ງແຕ່ອາທິດກ່ອນພຸ້ນແຫຼະທຸກຄົນ, ແຕ່ວ່າທອນແຊ່ຕູ້ເຢັນໄວ້ເນາະ ເພາະວ່າຫ້ອງທອນມີຕູ້ເຢັນ. ທອນຊື້ມາໄວ້ຕັ້ງແຕ່ວັນທີ 30 ພຸ້ນແຫຼະທຸກຄົນເນາະ, ແຕ່ກໍບໍ່ຄ່ອຍມີເວລາໄດ້ເຮັດກິນເລີຍ. ກໍຄືເຫັນແຫຼະທຸກຄົນເນາະ ທີ່ທອນລົງຄລິບໄປ, ຊ່ວງນີ້ຢາກຊິບອກວ່າທອນກັບດຶກແທບຊິທຸກມື້ເລີຍ. ເມຍທອນເພິ່ນກໍເລີຍວ່າບໍ່ໄດ້ເຮັດເນາະ, ຖ້າມື້ໃດທີ່ທອນກັບເລັວ ຫຼືວ່າທອນເຮັດງານຢູ່ທີ່ສາຂາຫຼັກ ເພິ່ນຈັ່ງຊິເຮັດໃຫ້ກິນ. ແລະມື້ນີ້ກໍພໍດີເລີຍທີ່ວ່າທອນຢູ່ທີ່ສາຂາຫຼັກ, ແຖມອີກຢ່າງມື້ນີ້ທອນກັບເລັວນຳເນາະທຸກຄົນ. ມື້ນີ້ເມຍເພິ່ນກໍເລີຍວ່າ ມາໆ ຂ້ອຍຊິຕົ້ມໄກ່ໃຫ້ເຈົ້າກິນ, ເຈົ້າຊິຖ່າຍຄລິບບໍ່? ຢາກຊິບອກວ່າຊ່ວງນີ້ເມຍທອນເພິ່ນຂະຫຍັນຖ່າຍຄລິບເດ້ທຸກຄົນ, ເພິ່ນຢາກໃຫ້ທອນຖ່າຍຄລິບຕະຫຼອດເລີຍຊ່ວງນີ້. ເມື່ອກ່ອນຫັ້ນນະ ທອນຊວນຖ່າຍຄລິບນີ້ແທບຊິລຸກຍາກເລີຍທຸກຄົນ. ຫຼັງຈາກທີ່ວ່າທອນລົງຄລິບໄປເນາະ ກໍມີພີ່ໆ FC ເພິ່ນເຂົ້າມາເບິ່ງຫຼາຍຄົນ, ເພິ່ນກໍມາຍ້ອງວ່າເພິ່ນ ໂອ້ ເຮັດກັບເຂົ້າເກັ່ງຈັ່ງຊັ້ນຈັ່ງຊີ້. ບາງຄົນກໍບອກວ່າ ໂອ້ ເຊຟທອນໂຊກດີອີ່ຫຼີ ໄດ້ເມຍເຮັດກັບເຂົ້າເກັ່ງແບບນີ້. ພໍເພິ່ນໄປອ່ານຄອມເມັນແລ້ວ ເພິ່ນກໍຍິ້ມບໍ່ຮຸບເລີຍທຸກຄົນເອີຍ. ອີກຢ່າງທຸກຄົນ ຄລິບທີ່ທອນຖ່າຍເພິ່ນລົງເນາະ ຢາກຊິບອກວ່າແຕກແສນແທບຊິທຸກຄລິບເລີຍ. ຈັ່ງໃດທອນກໍຂໍຂອບໃຈເດີ FC ຫຼາຍໆຄົນ ບໍ່ວ່າຈະເປັນທັງຝັ່ງໄທ ຫຼືວ່າຝັ່ງລາວທີ່ເຂົ້າມາເບິ່ງ. ຈັ່ງໃດທອນກໍຂອບໃຈຫຼາຍໆເດີ. ມາທຸກຄົນ ເຂົ້າມາສູ່ການເຮັດກັບເຂົ້າຄືເກົ່າເນາະ. ຫຼັງຈາກທີ່ວ່າເພິ່ນຕົ້ມໄກ່ໄວ້ແລ້ວ ເພິ່ນກໍຊິມາເຮັດແຈ່ວ ຫຼືວ່າມາເຮັດນ້ຳຈິ້ມນັ້ນແຫຼະທຸກຄົນ. ນ້ຳຈິ້ມເຮົາກໍຊິເຮັດງ່າຍໆເລີຍທຸກຄົນ, ບໍ່ມີອີ່ຫຍັງຫຼາຍ, ມີພິກປົ່ນ ມີຕົ້ນຫອມ ມີປາແດກ ມີຊູລົດ ແລ້ວກໍມີນ້ຳຊຸບທີ່ເຮົາຕັກໄປຈາກໝໍ້ຕົ້ມນີ້ແຫຼະທຸກຄົນ. ຫຼັງຈາກທີ່ວ່າແປງແຈ່ວແລ້ວ ໝໍ້ຕົ້ມ ຫຼືວ່າໄກ່ເຮົາທີ່ຕົ້ມໄວ້ກໍສຸກພໍດີເລີຍທຸກຄົນ. ເຮົາກໍຊິມາໂລຍຕົ້ນຫອມ, ຫຼັງຈາກນັ້ນກໍຊິໄດ້ຕັກເສີບໄດ້ບາດນີ້. ເອົາຈິງໆນະທຸກຄົນເອີຍ ກິ່ນຫອມ, ທອນເປັນຄົນຖ່າຍຄລິບນີ້ນ້ຳລາຍໄຫຼແລ້ວຕອນນີ້ນະ, ແທບຊິຢາກກິນເຂົ້າແລ້ວນີ້, ຈົນໄດ້ບອກເພິ່ນວ່າຕັກໄວໆແດ່ ຫິວເຂົ້າແລ້ວນີ້. ຫຼັງຈາກທີ່ຕັກແລ້ວກໍມາເບິ່ງໜ້າຕາອາຫານ ຫຼືວ່າຕົ້ມໄກ່ມື້ນີ້ທຸກຄົນ ເປັນຈັ່ງໃດ ເປັນຕາກິນບໍ່?